ສະບາຍດີ ໂດຍ ສະບາຍດີ. ໂອ້ຍ ດີອົກດີໃຈ ດີອົກດີໃຈ. ເພິ່ນໄປພຸ້ນເລີຍບໍ່? ໂດຍ ແມ່ ເຊີນໄປນັ່ງພຸ້ນເນາະ. ໂອ້ ຊິເຫັນແຈ້ງບໍ່ລູກ? ສະບາຍດີເດີລູກ ສະບາຍດີ ສະບາຍດີເພິ່ນນະ ສະບາຍດີເພິ່ນ ສະບາຍດີ. ໂອ້ ນັ່ງສະບາຍດີ ໄດ້ແລ້ວລູກ ລຸກຂຶ້ນ ລຸກຂຶ້ນລູກ. ບໍ່ ນີ້ ໂອ້ ອ້າຍບຸນມີເພິ່ນມາພຸ້ນນະ ມາໃນວຽກ ນະ. ບໍ່ ຄົນນີ້ມາເລື້ອຍ ອັນນີ້ເມຍນັ້ນ ອັນບຸນນຳ. ໂດຍ ສາວຕິກ ສາວຕິກທີ່ເປັນຄັ້ງແລກ ຄັ້ງແລກໃນຊີວິດ. ໂດຍ ເອົາ ຂອບໃຈອັນທາງອີ່ແມ່ແດ່ ເອົາ ຂອບໃຈອີ່ແມ່ເດີ ເອົາ ຂອບໃຈເພິ່ນ ຖ້າເພິ່ນມອບເຄື່ອງໃຫ້ແລ້ວ ເພິ່ນມອບໃຫ້ແລ້ວ ຂອບໃຈເພິ່ນເດີ ເດີແມ່ເດີ ຂອບໃຈແທນທີມງານ ຂອບໃຈແທນທີມງານອີ່ມບຸນເມດຕາທຳເຮົາເນາະ. ນີ້ ຂອບໃຈເພິ່ນແດ່ ໂດຍ ໂອ້ຍ ພີ່ນ້ອງເອີຍ ເນາະ ເນາະ ຖືວ່ານົບບັກງາມເນາະ ນົບແລ້ວກໍກົ້ມຫົວ ນົບກົ້ມຫົວທຸກຄັ້ງເລີຍ. ຕ່າງຫາກ. ໂອ້ ໂດຍ ໂດຍ ນ້ອງນົກ ຂອບໃຈເພິ່ນແດ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ນົບກ່ອນ ນົບເອົາເງິນ ບັດນີ້ພໍ່ກໍຊິຊື້ໃຫ້ເດີ ອັນໜຶ່ງອັນດຽວກັນນີ້ນະເນາະ. ບໍ່ ອັນນີ້ໃຫ້ບຸນນຳເດີ. ອໍ ໂດຍ ໂດຍ ນ້ອງ ເດີແມ່ເດີ ຂອບອົກຂອບໃຈແມ່ຫຼາຍໆເດີ ຂອບບຸນຂອບຄຸນນຳທີມງານອີ່ມບຸນເມດຕາທຳເຮົາ ທີ່ວ່າໄດ້ມາຮອດມາເຖິງ ແລ້ວກໍຊ່ວຍເຫຼືອທາງເງິນທາງຄຳ ທາງວັດຖຸປັດໄຈເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາ ໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ຖືວ່າພາບບັນຍາກາດນີ້ກໍເປັນພາບບັນຍາກາດທີ່ບ່າວບຸນນຳກຽມຈະອາບນ້ຳພີ່ນ້ອງເອີຍ ແຕ່ແລ້ວກໍມີທາງທີມງານເນາະ ເພິ່ນມາມອບເຄື່ອງພີ່ນ້ອງເນາະ ກໍຄືທາງເພິ່ນເຄີຍຊ່ວຍມາເທື່ອໜຶ່ງພີ່ນ້ອງເນາະ ກໍຄືກຸ່ມ ເພິ່ນເອີ້ນວ່າ ກຸ່ມທຳ ກຸ່ມອີ່ມບຸນເມດຕາທຳພີ່ນ້ອງເອີຍເນາະ. ຕອນນີ້ພວກເຮົາກໍຈະໄດ້ໄປຮັບເອົາຂອງຝາກຂອງຕ້ອນເນາະ ເອົານ້ຳຈິດນ້ຳໃຈທີ່ເພິ່ນສົ່ງມາພີ່ນ້ອງເອີຍເນາະ. ໄປ ອັນອື່ນບໍ່ສຳຄັນພີ່ນ້ອງ ສຳຄັນແຕ່ວ່າເພິ່ນມາຮອດມາເຖິງແລ້ວພີ່ນ້ອງເອີຍເນາະ. ໄປ ໂອ້ ອ້າຍບຸນຫຼອດ ອ້າຍບຸນຫຼອດ ຢ່າເນາະ ມີຄົນມາຢາມເພິ່ນ ເພິ່ນເອົາເຄື່ອງມາໃຫ້ ໄປເບິ່ງ ໄປ ເພິ່ນຮູ້ ເພິ່ນວ່າເພິ່ນເຄີຍຊ່ວຍເຮົາເທື່ອໜຶ່ງແລ້ວກໍ ໄປ ອ້າຍບຸນຫຼອດ ໄດ້ ໄດ້ ແນວນັ້ນກໍໄດ້ ໄປ ນີ້ພີ່ນ້ອງເພິ່ນມາແລ້ວ ເພິ່ນມາແລ້ວພີ່ນ້ອງເອີຍເນາະ ກຸ່ມອີ່ມບຸນເມດຕາທຳເນາະ. ສະບາຍດີ ໂດຍ ສະບາຍດີ. ໂອ້ຍ ດີອົກດີໃຈ ດີອົກດີໃຈ. ເພິ່ນໄປພຸ້ນເລີຍບໍ່? ໂດຍ ແມ່ ເຊີນໄປນັ່ງພຸ້ນເນາະ. ໂອ້ ຊິເຫັນແຈ້ງບໍ່ລູກ? ສະບາຍດີເດີລູກ ສະບາຍດີ ສະບາຍດີເພິ່ນນະ ສະບາຍດີເພິ່ນ ສະບາຍດີ. ໂອ້ ນັ່ງສະບາຍດີ ໄດ້ແລ້ວລູກ ລຸກຂຶ້ນ ລຸກຂຶ້ນລູກ. ບໍ່ ລູກນາງຕິກ ລູກນາງຕິກ ເພິ່ນ ໄດ້ແລ້ວລູກ ຢືນໄດ້ແລ້ວ ຢືນໄດ້ແລ້ວ ຢືນໄດ້ແລ້ວລູກ ເພິ່ນທຸແລ້ວ. ໂອ້ ເດີ ບໍ່ ລູກລາວນີ້ ນີ້ຜູ້ນີ້ ຂໍອະນຸຍາດຖາມເນາະ ທາງພໍ່ທາງແມ່ ທາງເອື້ອຍທາງອ້າຍ ແລ້ວແມ່ນກຸ່ມອີ່ມບຸນເມດຕາທຳບໍ່? ແມ່ນແລ້ວ ໂດຍ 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 ສາທຸເນາະ ເພາະວ່າສຸດແລ້ວນີ້ກໍໄດ້ຊ່ວຍໄປເນາະ ຈຳນວນ 1 ລ້ານກີບເນາະ ສຸດແລ້ວນີ້ ສຸດແລ້ວວ່າຊິພາກັນໄປແວ່ໄປວັດຫັ້ນກໍບໍ່ມີເວລາ ໂດຍ ເຂົ້າໄປວ່າມັນໄກໂພດອາຈານ ໂດຍ ໂດຍ ສ່ວນຫຼາຍພາກັນອອກໄປບໍ່ແກ້ວໄປຫຍັງນະ ໂດຍ ໂດຍ ແນຕິກ ສະບາຍດີແມ່ເພິ່ນແດ່ ສະບາຍດີ ສາວລີບໍ່ມາເນາະ ມີແຕ່ມາແຕ່ສາວ ໂດຍ ເພິ່ນຄາປູກມັນຕົ້ນ ໄດ້ຜົວແລ້ວ ອອກໃສບໍ່ໄດ້ແລ້ວບັດນີ້ ເຮັດວຽກຢູ່ບ້ານຖ້າ ໂອ້ ນີ້ພີ່ນ້ອງ ບໍ່ ອັນນັ້ນ ມີແຕ່ອົງພະໄດ້ແທນ ບໍ່ແມ່ນເດ້ລູກ ແທນບໍ່ແມ່ນ ອົງພະ ມ້າງວ່າເຂົາຊິ ເຈົ້ານີ້ ມ້າງວ່າເຂົາຊິປັ້ນໃໝ່ເອົາໜ້າພະເຈົ້າອົງຫຼວງເລີຍ ມ້າງວ່ານະ ເພິ່ນມາເລືອກພະເນາະ ພີ່ນ້ອງ ອັນນີ້ເປັນໂຮງຫຼໍ່ປະຕິມາກຳລ້ານຊ້າງເນາະ ໂອ້ໂທ້ ນີ້ພີ່ນ້ອງເອີຍ ອັນນີ້ພາບບັນຍາກາດຕອນຄ່ຳເນາະ ຖືວ່າ ໂອ້ ພີ່ນ້ອງ ບໍ່ເຄີຍເຫັນເພິ່ນຈັກເທື່ອ ກຸ່ມອີ່ມບຸນເມດຕາທຳເນາະ ມາມື້ນີ້ກໍໄດ້ເຫັນເພິ່ນແລ້ວພີ່ນ້ອງເອີຍເນາະ ເພິ່ນມາຮອດມາເຖິງ ເພິ່ນກໍຊິມາມອບອຸປະກອນຫຍັງຕ່າງໆເນາະ ໜ້າຈະແມ່ນມື້ຮື ໂດຍ ບໍ່ຢູ່ດົນເນາະ ໂດຍ ແມ່ນແຫຼະ ອາຈານອີ່ຫຍັງກໍບໍ່ຢູ່ ອ້າວ ມື້ເຊົ້າ ມື້ວານເຫັນ ມື້ເຊົ້າເຫັນເພິ່ນໄລຟ໌ສົດເດ້ ກໍເລີຍໂທຫາເພິ່ນນີ້ ໂດຍ ເດ້ ເພິ່ນຢາກໄປຫານີ້ນະ ໂອ້ ໂດຍ ໄປຢ້ຽມຢາມຖາມຂ່າວເດີ ພາກັນໄປແລ້ວ ໄປມາແຕ່ໄທແລ້ວແວ່ບໍ່ໄດ້ຈັກເທື່ອ ໂອ້ ໂດຍ ສຸດແລ້ວນີ້ເກືອບເນາະ ສຸດແລ້ວເກືອບເນາະ ເກືອບຮອດເນາະ ສຸດແລ້ວເນາະ ເພາະວ່າມັນ ເຮົາມາແຕ່ໄທແລ້ວມັນຄ່ຳ ໂດຍ ໂດຍ ຄ່ຳທາງ ໂດຍ ໄປໃສເອີຍ ໄປໃສ ເພິ່ນໄປນັ່ງພຸ້ນບໍ່ ເຊີນໄປນັ່ງພຸ້ນບໍ່ແມ່ ໄປນັ່ງພັກຜ່ອນພຸ້ນກ່ອນເນາະ ນີ້ພີ່ນ້ອງເອີຍເນາະ ພາບບັນຍາກາດຕອນຄ່ຳ ຖືວ່າມື້ນີ້ດີໃຈທີ່ວ່າໄດ້ເຫັນກຸ່ມອີ່ມບຸນເມດຕາທຳເຮົາ ພີ່ນ້ອງເອີຍເນາະ ເຫັນໜ້າຕາຂອງທີມງານ ກໍຖືວ່າສຸດ ໂອ້ ມາບໍ່ໝົດເທື່ອແມ່ນບໍ່ ເມື່ອກ່ອນກໍມີແຕ່ໄດ້ໂທຫາ ແລ້ວເພິ່ນຊ່ວຍເປັນເງິນເປັນຄຳເນາະ ມາມື້ນີ້ເພິ່ນກໍຊ່ວຍເປັນວັດຖຸປັດໄຈ ເປັນວັດຖຸເຄື່ອງໃຊ້ ແລ້ວກໍມີ ພຸ້ນນະ ມີຫຼາຍຢ່າງພີ່ນ້ອງເນາະ ເຫັນສາວລີຊັກເຄື່ອງໃສ່ຖັງບັກສູງໆ ໂອ້ ໂອ້ຍ ພຸ້ນນະ ອັນນີ້ເອື້ອຍຜູ້ນີ້ ເອື້ອຍຜູ້ນີ້ ໂດຍ ຜູ້ນີ້ນີ້ເພິ່ນຊັກເຄື່ອງໄວ້ໃສ່ຖັງນ້ຳບັກສູງໆນະ ໂອ້ ເພິ່ນໄປຊື້ ໂດຍ ສາງອາບນ້ຳ ໂອ້ ໂດຍ ພີ່ນ້ອງເອີຍ ເພິ່ນຕິດຕາມເນາະ ໂດຍ ພໍ່ ສະບາຍດີອາຈານ ໂດຍ ເດ້ ອັນນີ້ຫົວໜ້າອີ່ມບຸນເດ້ນີ້ນະ ໂອ້ ໂດຍ ຖ່າຍຮູບເພິ່ນນີ້ ໂດຍ ສະບາຍດີ ສະບາຍດີ ຂອບອົກຂອບໃຈເດີ ຖືວ່າທີ່ຜ່ານມາກະໄດ້ຮັບການຊ່ວຍເຫຼືອມາແລ້ວເນາະ ແຕ່ກະບໍ່ເຫັນໜ້າເຫັນຕາເນາະ ມາມື້ນີ້ກະຖືວ່າ ເຖິງວ່າຊິທີມງານເຮົາບໍ່ຄົບ ແຕ່ກະເປັນຕົວແທນເນາະ ເປັນຕົວແທນຂອງກຸ່ມອີ່ມບຸນເມດຕາທຳເຮົາ ພີ່ນ້ອງເອີຍເນາະ ກໍເລີຍດີໃຈ ຊວນກັນໄປຢູ່ ໂດຍ ວ່າງໆກ່ອນ ຊ່ວງນີ້ມັນ ໂອ້ ໂດຍ ໂດຍ ໄປທຳບຸນຫຼາຍທາງເນາະ ດີອົກດີໃຈພີ່ນ້ອງເອີຍ ນີ້ສາວຕິກເພິ່ນກະ ນີ້ ດີໃຈແລ້ວສາວຕິກ ໂດຍ ນີ້ສາວຕິກນີ້ນະ ໂດຍ ສາວລີເຫັນບໍ່ ມາສາວລີລະຜົວແລ້ວ ສາວລີເຮັດກຳລັງອັນກໍ ສຽບມັນຕົ້ນ ສຽບມັນຕົ້ນ ໂດຍ ປູກມັນຕົ້ນເດ້ ໂອ້ ເພິ່ນກໍຕິດຕາມທຸກລາຍການເດ້ພີ່ນ້ອງເອີຍເນາະ ບຸນ ເອີຍ ບຸນມີພຸ້ນນະ ຢ່າງແຈະໆເລີຍ ມາເອົາຫຍັງເຂົ້າປາກອະລູກ ເອີຍ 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 ບຸນມີ ບຸນມີລູກ ເອີຍ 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 ນີ້ ເວົ້າລາວເພິ່ນກໍເຂົ້າໃຈ ເຂົ້າໃຈ ດຽວນີ້ເພິ່ນເຂົ້າໃຈໝົດລະດຽວນີ້ ເຂົ້າໃຈ ນີ້ ໂອ້ ພີ່ນ້ອງດີໃຈ ບໍ່ເຂົ້າປ່າລະຕິບັດນີ້ ໂອ້ ຫົວໜ້ານີ້ບໍ່ບຸນບໍ່ ງານບໍ່ຕ້ອງເຂົ້າແລ້ວບັດນີ້ນະ ເອີຍ ເອີຍ ອ້າຍບຸນມີ ເອີຍ ເອີຍ ອ້າຍບຸນມີ ເພິ່ນບໍ່ເຂົ້າແລ້ວ ດຽວນີ້ພໍດີອັນ ໄດ້ອັນ ສັດທາ ໄດ້ການຊ່ວຍເຫຼືອຈາກອັນ ຍາແມ່ເພິ່ນຢູ່ທາງສະຫະລັດ ໃຫ້ມາຂູດແຂ້ວ ມາຂູດຫີນປູນ ຫຼັງຈາກຂູດໃຫ້ມັນຂາວແລ້ວກໍເພິ່ນກໍຊິເລີກ ເຊົາສູບຢາວ່າຊັ້ນ ຕ້ອງເຊົາສູບຢາ ບໍ່ທັນໄດ້ບວກກັບສູບຢາຫວາ ບໍ່ ເຂົາເຈົ້າສູບກິນ ແຕ່ວ່າແຕ່ລະຄົນເຂົາເຈົ້າສູບໝົດ ເພາະວ່າເມື່ອກ່ອນເຂົາເຈົ້າຢູ່ປ່າແມ່ ເຂົາເຈົ້າຢູ່ປ່າ ມີຍຸງມີຫຍັງຫັ້ນແຫຼະ ໂດຍ ປ້ອງກັນຍຸງ ແມ່ນ ແມ່ນ ນີ້ ໂອ້ ອ້າຍບຸນມີເພິ່ນມາພຸ້ນນະ ມາໃນວຽກ ນະ ບໍ່ ເພິ່ນນີ້ມາເລື້ອຍ ບໍ່ນີ້ນະ ອັນນີ້ເມຍນັ້ນ ອັນບຸນນຳ ໂດຍ ສາວຕິກ ສາວຕິກທີ່ເປັນຄັ້ງແລກ ກໍມາຄັ້ງແລກ ຄັ້ງແລກໃນຊີວິດ ໂດຍ ບໍ່ແມ່ນມາສອງເທື່ອແລ້ວບໍ່ ສາວລີໜ້າຈະເບິ່ງ ຄືສາວລີຄືສອງເທື່ອແລ້ວເນາະ ສອງເທື່ອສາມເທື່ອແລ້ວບໍ່ສາວລີ ໄປວັງວຽງເທື່ອໜຶ່ງ ໄປ ຄືຈະເປັນສອງເທື່ອນີ້ແຫຼະ ເບິ່ງ ມາເຮືອນອ້າຍສົມໃຈ ເຮືອນອ້າຍສົມໃຈເທື່ອໜຶ່ງ ແລ້ວກໍມາເຮືອນ ໄປວັງວຽງເທື່ອໜຶ່ງ ແລ້ວ ເຈົ້າຕິກ ງາມແລ້ວເດ້ດຽວນີ້ນະ ໄປໃນເມືອງເດ້. ໂດຍ ເຮີ້ຍ ອ້າຍບຸນມີເພິ່ນເລືອກພຸ້ນນະ. ແມ່ຕູ້ ແມ່ຕູ້ນັ້ນໄດ້ເປັນຈັ່ງໃດ ແມ່ຕູ້ຫຍັງເກາະ? ແມ່ເພິ່ນນະນະ. ແມ່ມິດນະ. ແມ່ມິດ ໂອ້ຍ ເຂົ້າແຕ່ປ່ານະ. ແມ່ນແຫຼະ. ໂດຍ. ໄປຂຸດແຕ່ຜູ້ເຖົ້າຢູ່ ໂດຍ. ເຂົ້າໄປແລ້ວມັນໄປເຮັດອີ່ຫຍັງຢູ່ໃນປ່າ? ກໍພາກັນໄປເລາະ ເຈັບຫົວນຳເຈົ້າ. ດຽວນີ້ຫັ້ນຕິດເຫຼົ້າດຽວນີ້ນະ ພາກັນເອົາຂອງປ່າມາແລກ ເອົາເຫຼົ້າໄປກິນກັນຢູ່ປ່າ ຈົນໄດ້ລາກໄດ້ເກົາກັນແລ້ວ ດຽວນີ້ເຂົາກໍໄດ້. ເຂົ້າໄປກໍນັ່ງກິນຜູ້ດຽວນີ້ຫວາ? ກິນເປັນກຸ່ມ ມາແລ້ວກໍຊື້ເຫຼົ້າ. ເອົາເຫຼົ້າຢ່າງດຽວແຫຼະນະດຽວນີ້. ເຈັບຫົວນຳບຸນນຳ. ໂດຍ ໂອ້ຍ ເພິ່ນເຂົ້າໃຈນະພີ່ນ້ອງເນາະ ເຂົ້າໃຈ. ເດັກນ້ອຍຫັ້ນໄປວ່າບໍ່ ເຂົາໄປເຊື່ອງບໍ່? ໄດ້ຍິນວ່າຢູ່ນຳຕາຫວາດ. ມັນບໍ່ໄດ້ແທ້ໆ ເຈົ້າກໍຕ້ອງໄດ້ໃຫ້ຈ້າງທະຫານ. ໂດຍ ແມ່ນແຫຼະ ກະຄິດຢູ່ ກັບໄປຄັ້ງນີ້ລູກຫຼານຊິໄດ້ໄປອີກຄັ້ງ. ແລ້ວເປັນຫຍັງອັນ ຄັນຢາກສ້າງກັບເຈົ້າແທ້ໆນະ ນ້ອຍສາມຄົນເລີຍ ເຈົ້າຕ້ອງມາຮຽນຢູ່ວຽງພີ້. ໂຮງຮຽນຫຍັງທີ່ວ່າສຳລັບອັນ ຢູ່ຫຼັກ 5 ນະ. ໂດຍ. ໂຮງຮຽນການຊ່ວຍເຫຼືອນະ ຄົນດ້ອຍໂອກາດ ຄົນດ້ອຍໂອກາດອີ່ຫຍັງນີ້. ອໍ ໂດຍ ໂດຍ. ໂດຍ ຢູ່ແຖວຫຼັກ 5 ນີ້. ໂດຍ ລູກຫຼານຊິໄປອັນນັ້ນກ່ອນ ກັບໄປຄັ້ງນີ້ຄັນໄດ້ອອກມາແລ້ວ. ໄດ້ເລີຍ ໄດ້ ເຈົ້າຕ້ອງສະເໜີມາຕົງນີ້ໃຫ້ເຂົາຕັດຂາດເບິດທຸກອັນເລີຍ ມັນກໍຊິໄດ້ເປັນຄົນ ບໍ່ຊັ້ນເຂົາກໍດຶງໄປຊັ້ນແຫຼະ. ຢູ່ນີ້ມັນມີເປັນຫໍພັກເປັນຫຍັງເລີຍເດ້. ອໍ ຕ້ອງດຶງເຂົ້າມາພີ້ ເນາະ. ຊັ້ນບໍ່ໄດ້ດອກ ເນາະ. ໂອ້ຍ ແລ້ວເຂົາຈະເຂົ້າປ່າຫວາ? ອ້າວ ອັນນີ້ລາວກໍໄປຮຽນໜັງສືແລ້ວກັບມາ ປີປາຍແລ້ວ ເກືອບ 2 ປີແລ້ວ. ລາວກໍຫວັງວ່າຊິໄດ້ຮຽນອີ່ຫຍັງນະ ບັດນີ້ມາ ມັນກໍໄປແລ້ວ ບັດນີ້ມັນຢູ່ບ້ານນອກ ເຈົ້າໜຶ່ງງົມຢູ່ປ່າຢູ່ດົງ. ໂດຍ. ເຂົ້າປ່າແລ້ວ ບັດນີ້ໄປຊອກ. ກຳລັງຊອກກັນດຽວນີ້ ຮູ້ຈຸດແລ້ວ ແຕ່ຫາກຢູ່ໄກໆ. ເຂົາກໍໄປເຮັດ ເຂົ້າໄປລັດທາງນັ້ນບໍ່ໄດ້ຫວາບຸນນຳ? ຕ້ອງເຫຼືອງຄືເກົ່າຫັ້ນ. ແມ່ນແຫຼະ ດຽວນີ້ຕາຫວາດໄປເຊື່ອງເດ້ ເຊື່ອງຈຸກຸມອີກ ຕາມຄິດວ່າແມ່ນຕາຫວາດຫັ້ນ. ເຂົາກໍນຳກັນຫັ້ນແຫຼະ ເນາະ ເບິ່ງໄປເບິ່ງມາກໍເຫັນນຳກັນເນາະ ເຫັນນຳກັນ. ແຕ່ກີ້ນີ້ບ່າວຫວາດກໍບໍ່ເຄີຍແຕກຈາກກຸ່ມນີ້ ຢູ່ໃສກໍເຫັນຢູ່ນຳກັນ. ບັດນີ້ລາວມາເບິ່ງແລ້ວຄືຊິແມ່ນເຂົາເຊື່ອງແທ້ ເຂົາເຊື່ອງ. ຕ້ອງເອົາທະຫານໄປ. ແມ່ນລະ ຊິໄດ້ລົມທາງກຳລັງ ກຳລັງໄປ ບໍ່ຊັ້ນບໍ່ໄດ້ດອກ. ແມ່ນແຫຼະ. ຄັນລົມແລ້ວເຈົ້າກໍຕິດຕໍ່ນຳອັນນັ້ນ ເອົາມາຢູ່ທີ່ບ່ອນປີ້ນີ້ ຢູ່ຫຼັກ 5 ນີ້ມັນມີເດ້ເນາະ ເອື້ອຍດາວອນແມ່ນບໍ່? ໂດຍ. ເອົາມາ ມັນຄ່ອຍຊິໄດ້ ຄັນວ່າເຮົາຢາກສ້າງເຂົາຫັ້ນນະ ໃຫ້ເຂົາມີຄວາມຮູ້ຫັ້ນນະ. ມັນມີຢູ່ບ່ອນນີ້ ໂຮງຮຽນຢູ່ນີ້ນະ. ໂດຍ. ເອົາໄປຮຽນນະ ເອົາມາຢູ່ມັນສະບາຍ ເຂົາຍັງເຂົ້າປ່າ ມັນສະບາຍຢູ່ເຂົ້າປ່າ. ບໍ່ຮູ້ນຳເຂົາເລີຍ. ໂອ້ ເຂົາໄປກາງຄືນເລີຍ. ແລ້ວກໍບໍ່ຢ້ານ ຫົວ ຢ່າວ່າເຮົາເຈັບຫົວ. ແມ່ນແຫຼະ ກໍເຈັບຫົວນຳນີ້ແຫຼະ. ໂອ້ຍ ອ້າຍບຸນມີເນາະ ເອົາເຖາະ ຍາແມ່ເພິ່ນ ສົມລູກສົມຫຼານແລ່ນພຸ້ນ ບຸນມີແທ້ ຄືຊິຖືກ ໂອ້ຍ ຄືຊິຖືກໃຈຂະໜາດແຫຼະ ຢູ່ພຸ້ນມັນບໍ່ມີບ່ອນຍ່າງເດ້ເນາະ. ປານນັ້ນນະ ອ້າຍບຸນລອດຫັ້ນນະ ອ້າຍບຸນລອດກໍແມ່ນບຸນນຳນີ້ອອກ. ໂດຍ. ຢ່າໄຄລູກ ຢ່າຕົບເດີລູກ ຢ່າແຕກເດີ. ອັນນັ້ນຍັງນ້ອຍໆເນາະ. ນັ່ງເພິ່ນເລີຍໄດ້ສະບາຍແລ້ວ. ຖືວ່າຮອດພາບບັນຍາກາດນີ້ກໍຖືວ່າທາງທ່ານພໍ່ທ່ານແມ່ເຮົາກໍຊິໄດ້ເປັນຕາງໜ້າເນາະ ຖືວ່າມັນ ທີມງານເຮົາມັນບໍ່ຄົບເນາະ ມື້ນີ້ກໍມາແບບກະທັນຫັນແດ່ ເພິ່ນກໍເຫັນໄລຟ໌ສົດແລ້ວກໍເພິ່ນກໍມາແບບກະທັນຫັນແດ່ເນາະ. ສາມສີ່ແມ່. ໂດຍ ຕອນນີ້ເພິ່ນກໍຊິໄດ້ມອບໃຫ້ທາງສາວຕິກ ແລ້ວກໍບ່າວນຳກໍເປັນຕົວແທນໃຫ້ເນາະ ໃຫ້ອັນຄອບຄົວເປັນຕົວແທນ ແລ້ວກໍສາວຕິກກໍເປັນຕົວແທນເນາະ ພີ່ນ້ອງເຜົ່າຕອງເຫຼືອງ ທີ່ເພິ່ນກໍຊິໄດ້ມອບ. ຕິກເອີຍ ຫຍັບມາເນາະ ຫຍັບມາເພິ່ນ ຈະຖ່າຍຮູບເພິ່ນໜຶ່ງມາ. ໂດຍ ໂດຍ ນັ່ງກໍໄດ້. ເດີ ໜຶ່ງ ສອງ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ເອົາ ຂອບໃຈອັນທາງອີ່ແມ່ແດ່ ເອົາ ຂອບໃຈອີ່ແມ່ເດີ ເອົາ ຂອບໃຈເພິ່ນ ຖ້າເພິ່ນມອບເຄື່ອງໃຫ້ແລ້ວ ເພິ່ນມອບໃຫ້ແລ້ວ ຂອບໃຈເພິ່ນເດີ ເດີແມ່ເດີ ຂອບໃຈແທນທີມງານ ຂອບໃຈແທນທີມງານອີ່ມບຸນເມດຕາທຳເຮົາເນາະ ນີ້ ຂອບໃຈເພິ່ນແດ່ ໂດຍ ໂອ້ຍ ພີ່ນ້ອງເອີຍ ເນາະ ເນາະ ຖືວ່ານົບອອກງາມເນາະ ນົບແລ້ວກໍກົ້ມຫົວ ນົບກົ້ມຫົວທຸກຄັ້ງເລີຍ. ໂທ້ ອັນນີ້ແຫຼະທີ່ໄດ້ເລື່ອງນີ້ນະ. ອັນນີ້ກຳລັງຝຶກ ອັນນີ້ໄດ້ເສື້ອແມ່ຕິ ອັນນີ້ນະ. ອັນນັ້ນແຫຼະ ໄດ້ຍິນເພິ່ນວ່າແມ່ນແທ້ບໍ່ ອັນຜູ້ໃດຕັດສາຍແຮ່ ລາວກໍຊິໄດ້ນິໄສຂອງຜູ້ນັ້ນ. ສະແດງວ່າຊິໄດ້ນິໄສຂອງອັນລູກບຸນນຳເດ້ນີ້ນະ. ແມ່ນລະ. ຕັດສາຍແຮ່ໃຫ້ອັນນີ້. ໂດຍ ແມ່ນລະ ກຳເນີດເປັນຜູ້ງົມ ອະນຸຍາດຫັ້ນແຫຼະ ງົມໝົດເລີຍ. ແລ້ວຜົວເພິ່ນບໍ່ມາວ່າຊັ້ນ. ໂອ້ຍ ລຽບຮ້ອຍ ຈິຫູຈິຕາກັນເລີຍ ເລື່ອງເຫຼົ້າເລື່ອງເບຍພຸ້ນ ອັນນັ້ນນະ. ຈັ່ງຊັ້ນເນາະແມ່ເນາະ ພໍ່ເນາະ ກໍຖືວ່າໃນນາມທີ່ວ່າລູກຂໍເປັນຕົວແທນໃຫ້ພີ່ນ້ອງພໍ່ຕົງເລື່ອງເນາະ ເຂົາເຈົ້າກໍບໍ່ຊ່າງເວົ້າຊ່າງວ່າເດ້ເນາະ. ກໍຂອບບຸນຂອບຄຸນທາງພໍ່ທາງແມ່ ພ້ອມດ້ວຍ ຖືວ່າເພິ່ນໄປໃສ? ອໍ ເພິ່ນໄປເບິ່ງພະເນາະ. ກໍຖືວ່າຂອບບຸນຂອບຄຸນເນາະ ທາງທີມງານອີ່ມບຸນເມດຕາທຳເນາະ ທີ່ໄດ້ມາມອບເປັນຄັ້ງທີສອງລະ. ຄັ້ງທີໜຶ່ງເພິ່ນກໍສົ່ງເງິນສົ່ງຄຳມາ ກໍໄດ້ຊື້ຂອງຢູ່ຂອງກິນໃຫ້. ຄັ້ງນີ້ເພິ່ນກໍ ໂອ້ ເພິ່ນເຫັນອັນສາວລີຊັກເຄື່ອງເນາະ ທາງແມ່ເພິ່ນເຫັນສາວລີຊັກເຄື່ອງມັນຍາກມັນສູງ ເພິ່ນກໍຈັດການຊື້ອ່າງນ້ອຍອ່າງໃຫຍ່ ແລ້ວກໍມີແປ້ງ ມີຫຍັງໝົດເນາະ. ໂອ້ ມີຫຼາຍຢ່າງ ມີສະໄລ ມີແຟັບ ມີສະບູ ມີຂອງຢູ່ຂອງກິນ. ສະບູ ຢາສີຟັນ ນ້ຳປູນ້ຳປາ. ໂອ້ ໂດຍ ໂດຍ ໂດຍ. ໃສ່ເຮືອນຄົວຫັ້ນນະ. ໂດຍ ຂອບບຸນຂອບຄຸນຫຼາຍໆເນາະ. ລູກຫຼານກໍຊິໄດ້ເອົາໄປແຈກໄປຢາຍ. ບຸນນຳເດີ ອັນນີ້ນະ ພວກຄິວນ້ຳປາ. ໂອ້ ໂດຍ. ສູດນີ້ນະ ແບ່ງໄປໄດ້. ໂດຍ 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 ຂອບອົກຂອບໃຈຫຼາຍ. ເພາະວ່າມີສາມຄົວເດ້ ໝໍເຢືອນີ້. ໂດຍ ໂດຍ ແມ່ນແຫຼະ. ຂໍແພດແດ່ແມ່. ແມ່ນ. ນີ້ແມ່ເຖົ້າແພດກະ ໂອ້ຍ ແມ່ເພິ່ນກໍມີເວລາເບິ່ງຈົນຮູ້ໝົດທຸກຄົນແລ້ວນັ້ນແຫຼະ ຊື່ເນາະ. ໄປຫຼິ້ນກິລາ 6 ໂມງນີ້. ຕິແມ່. ໂດຍ ໂດຍ ຂອບໃຈນຳພໍ່ແມ່ຫຼາຍໆເດີ ໃຫ້ຢູ່ດີມີແຮງ ລ່ຳລວຍ ລ່ຳລວຍ ຂໍໃຫ້ບຸນຮັກສາ ເທວະດາຄຸ້ມຄອງ ເຮັດຫຍັງກໍຂໍໃຫ້ໄດ້ໃຫ້ໝານເດີ ອາຍຸໝັ້ນຂວັນຍືນເນາະ. ອັນນີ້ເພິ່ນກໍເປັນອັນ ມານຳທີມງານດຽວກັນເນາະ. ໂອ້ ໂອ້ ອັນນີ້ເປັນອາຈານເພິ່ນບໍ່? ລູກຊາຍ. ອໍ ລູກຊາຍ. ໂອ້ ໂດຍ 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 ລູກ ເນີ້ຍ ດີອົກດີໃຈ ຜູ້ໃດກໍມີແຕ່ຜູ້ຈົບຜູ້ງາມ ງາມທາງກາຍ ງາມທາງໃຈເນາະ. ຈັ່ງຊັ້ນແຫຼະ ຫວັງວ່າໂອກາດໜ້າຄົງຈະໄປຢ້ຽມຢາມຖາມຂ່າວລູກຫຼານເດີພໍ່ແມ່ເດີ. ໂອກາດໜ້າກ່ອນ ມາຢ້ຽມມາຢາມລູກອີກຄັ້ງອີກທີ ຖືວ່າມື້ນີ້ກໍ ພາໄປເຂົ້າປ່າເບິ່ງແດ່ເດີ. ໂດຍ ໄປບໍ່ຕິກ? ພາອີແມ່ເພິ່ນ ພາອີແມ່ເພິ່ນໄປປ່າບໍ່? ບໍ່ໄຫວ ໄປແລ້ວຍາກ ຍາກ. ໄປແລ້ວຍາກ. ຈະໄປເຮັດຫຍັງ? ເພິ່ນ ລູກກໍລົງແຈລົງ. ອັນນີ້ໃຫ້ບຸນນຳໃຊ້ຕ່າງຫາກ. ໂອ້ ໂດຍ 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 ນ້ອງນົກ ຂອບໃຈເພິ່ນແດ່ນ້ອງ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ນົບກ່ອນ ນົບເອົາເງິນ. ບັດນີ້ພໍ່ກໍຊິຊື້ໃຫ້ເດີ ອັນໜຶ່ງອັນດຽວກັນນີ້ນະເນາະ. ບໍ່ ອັນນີ້ໃຫ້ບຸນນຳເດີ. ອໍ ໂດຍ ໂດຍ ນ້ອງ ເດີແມ່ເດີ ຂອບອົກຂອບໃຈແມ່ຫຼາຍໆເດີ ຂອບບຸນຂອບຄຸນນຳທີມງານອີ່ມບຸນເມດຕາທຳເຮົາ ທີ່ວ່າໄດ້ມາຮອດມາເຖິງ ແລ້ວກໍຊ່ວຍເຫຼືອທາງເງິນທາງຄຳ ທາງວັດຖຸປັດໄຈເນາະ. ເຕັມທີ່ເລີຍ ອີ່ມບຸນ ອີ່ມຜູ້ຮັບຜູ້ໃຫ້ເລີຍພີ່ນ້ອງ ມື້ນີ້ພຸ້ນນະ. ໂທ້ ດີໃຈ ດີໃຈ ອ້າຍບຸນຫຼອດກໍນົບງາມໆ ພີ່ນ້ອງ ດຽວນີ້. ໂອ້ ອັນ ຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ບໍ່ ກິນແລ້ວ ພາກັນກິນແລ້ວ ໄປຫຼິ້ນກິລາຫາກັນມາ. ໂດຍ ໂດຍ. ໃຫ້ນາງຕິກນີ້ນະ. ໂດຍ ໂດຍ ນົບ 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 ນົບກ່ອນ ນົບ ເອົາ ຂອບໃຈກ່ອນ. ໂອ້ຍ ງາມເດ້ພຸ້ນນະ. ເດີ ເນາະ ງາມເນາະ ນົບງາມ. ລູກນົບຕື່ມລູກ ຂອບໃຈອີ່ແມ່ຕື່ມ ຂອບໃຈຕື່ມ ແມ່ຕື່ມ. ຂອບໃຈຕື່ມ ນົບ ຂອບໃຈ. ເອົາເລີຍ ເອົາເລີຍ ບາດນີ້ ເອົາ. ໂອ້ຍ ຫຼ້າ ງາມເດ້. ໂອ້ ເຫັນແລ້ວ ຜູ້ທີ່ຈະສືບທອດເນາະ ສືບທອດນີ້ແຫຼະ. ຜູ້ທີ່ສືບທອດແທ້ໆນີ້ແຫຼະ. ເອົາໄວ້ນຳແມ່ບາດນີ້ ໃຫ້ແມ່ໄວ້ຊື້ກິນລູກ. ແຕ່ບຸນນຳໄປອັນສຶກສາເບິ່ງເດ້. ໂດຍ ໂດຍ ສາມຄົນຫັ້ນ. ໂດຍ. ເປັນໄປແທ້ລະ ເປັນໄປໄດ້ລະມາເອົາມາຮຽນຢູ່ນີ້. ໂດຍ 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 ຈັ່ງໃດ ດີໃຈ ສະນັ້ນລະເບິ່ງ ຄັນລູກໄດ້ອອກມາແລ້ວ ລູກຊິໂທຫາເດີ. ເຟສຈັກແມ່ນຕົວໃດແມ່ ເຟສແຊັດຫາລູກຕື່ມເດີ. ໄກສອນ ເພາະວ່າຫຍັງ ເຫັນຫຼາຍຄົນຢູ່ຫັ້ນແມ່ນຂອງຮຽນລັດເດ້. ໂອ້. ມັນເປັນຫໍພັກ. ໂດຍ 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 ໂດຍ. ຄັນເຈົ້າບອກມາໄກໆຈັ່ງຊີ້ ເຂົາເຈົ້າກະ ເນາະ ເຂົາຮູ້ທາງກັບຄືເກົ່າເນາະ. ບໍ່ມີໃຜກຳ ອັນນີ້ເຂົາເຈົ້າກຳກັບ ມີຄົນກຳກັບໃຫ້ເບິດ. ໂດຍ ໂດຍ. ໂອ້ ດີລະ ຊັ້ນ ຄັນເປັນໄປໄດ້ແລ້ວ ຄັນເຂົາອອກມາແລ້ວກໍຊິລອງເບິ່ງສຸດທີ່ເລີຍເນາະ. ຊັ້ນບໍ່ດຶງອອກມາໄກໆ ແລ້ວແປວ່າບໍ່ໄດ້ເລື່ອງ ເນາະ. ເດ້ກໍຖາມ ຖາມ ເຮີ້ຍ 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 ອຸ້ຍ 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 ໂອ້ຍ ຈັບປູໃສ່ດົງແລ້ວບັດນີ້ນະ. ເພິ່ນມາເລືອກເບິ່ງ ພະ ມາເຮັດພະຢູ່ນີ້ເດ້. ໂອ້ ເພິ່ນມາເຮັດນີ້. ໂອ້ ໂດຍ ໂດຍ ຜູ້ຫຼັກໆເລີຍນີ້ນະ. ໂອ້ ຜູ້ເປີດປະຖົມມະເລີກ ປະຖົມ ມະເລີກເດ້ ກໍ່ສ້າງໂຮງຫຼໍ່ນີ້ແຫຼະ. ອໍ ຄະນະ ໂດຍ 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 ເຮັດໃຫ້ເພິ່ນລະຄົນກໍມາ ມາກະລາ ໂດຍ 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 ບັດນີ້ ທີ່ວ່າມາໃຫ້ ຄະນະເຮົາ ໂດຍ ເປັນຜູ້ນຳພາຫຼາຍເດ້ ແລ້ວບັດນີ້ອາຈານອົງໃດເພິ່ນກໍຖາມ ໂດຍ ໂດຍ ເພິ່ນກໍມາເຮັດຢູ່ນີ້. ໂດຍ ອາຈານບໍ່ໄດ້ຢູ່ໄດ້ເຊົາເລີຍເນາະ ບັດນີ້ ເລື້ອຍໆ ກໍເຮັດໄປເລື້ອຍໆ. ເອີ ກໍດີແລ້ວອາຈານ. ເອີ ເພາະວ່າເຮົາອະນຸລັກ ພໍ່ກັບແມ່ນີ້ບຸນຫຼາຍເດ້ ອັນໃດກໍ ບ່ອນໃດບ່ອນໃດກໍຂອງເພິ່ນເຮັດເບິດເນາະ ອະນຸລັກ ມັນຍັງມີໂຄງການ ອະນຸລັກສິລະປະລາວ. ເພິ່ນຈະຫຼໍ່ໜ້າຕັກ 80 ເຊັນ ແລ້ວເອົາໄປຖວາຍແຕ່ລະເມືອງ ຈະເປັນໂຄງການຂອງພະອາຈານສີທົນ. ໂດຍ ເອີ ເພິ່ນຈະລະດົມແບບວ່າເອົາໄປໃຫ້ແຕ່ລະວັດ ແຕ່ລະວັດ ເພາະວ່າວັດເຂົາເຈົ້າ ແມ່ກໍບໍ່ໄດ້ນອນເທື່ອ. ໂດຍ ເອີ ເກົ້າອົງ 10 ອົງພຸ້ນນະ. ອຸ້ຍ ອຸ້ຍ ອັນພວກລູກເອົາໄປຖວາຍກໍເປັນຫຼາຍບ່ອນເດ້. ໂດຍ ຂອບອົກຂອບໃຈເດີ ຂອບອົກຂອບໃຈນຳແມ່ຫຼາຍໆເນາະ. ໂດຍ ໂດຍ ເດີນທາງປອດໄພເດີພໍ່ແມ່ເດີ. ໂດຍ ໂດຍ ຖືວ່າແນວນັ້ນນະພີ່ນ້ອງເນາະ ຖືວ່າຄລິບນີ້ເພິ່ນກໍມາມອບ ກໍເພິ່ນກໍຊິໄດ້ກັບແລ້ວ. ຂອບບຸນຂອບຄຸນທາງທີມງານອີ່ມບຸນເມດຕາທຳພີ່ນ້ອງເນາະ. ຕອນນີ້ເພິ່ນກໍໄປເລືອກພະພຸດທະຮູບເພິ່ນ ເພິ່ນເປັນສາຍບຸນພີ່ນ້ອງເອີຍເນາະ ເປັນສາຍບຸນເດ້. ຖືວ່າ ໂອ້ ດີອົກດີໃຈເພິ່ນມາຮອດມາເຖິງເນາະ. ຖືວ່າຈັ່ງຊັ້ນແຫຼະພີ່ນ້ອງ ຂໍໃຫ້ທຸກຄົນມີສຸຂະພາບແຂງແຮງລ່ຳລວຍ ແລ້ວກໍມີພະລະອະນາໄມອັນສົມບູນເນາະ. ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງເດີ. ຂໍໃຫ້ທຸກໆທ່ານໄດ້ເບິ່ງຄລິບນີ້ແລ້ວ ຂໍໃຫ້ລ່ຳລວຍ ໂຊກດີມີໄຊກັນໝົດສູ່ຄູ່ສູ່ຄົນເນາະ. ຢ່າເຈັບຢ່າຈົນພີ່ນ້ອງເອີຍ. ເອົາ ຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.